ະບາຍດີພີ່ນ້ອງ ຂ້າມຂຶ້ນມາ ຫັ້ນ ສະບາຍດີ FC ທຸກຄົນເດີ. ເປີດຄລິບອອກມາກະ ມາໆ ເຮົາຊິໄປເອົາແກງໜໍ່ໄມ້ພີ່ນ້ອງ ກຳລັງໃສ່ຖ່ານໃໝ່ ທ່າມກາງສາຍຝົນເລີຍ. ຝົນກຳລັງມາ ຕົກຊຸມື້ນະ. ມື້ນີ້ບໍ່ຄ່ອຍແຮງ ມື້ຄືນນີ້ກໍບໍ່ໄດ້ແຮງປານໃດ. ອາກາດດີ ຄຶ້ມໆ ເຂົ້າກັບບັນຍາກາດກິນແກງໜໍ່ໄມ້. ບໍ່ໄດ້ຊວນເອື້ອຍໄຫຼ ຈັກ ຄືຊິບໍ່ໄດ້ມາ. ປີນີ້ບໍ່ໄດ້ປູກມັນພີ່ນ້ອງເອີຍ ສະໜຸກແຫຼະ ນີ້ ສະໜຸກແລ້ວ ບໍ່ໄດ້ປູກມັນ ບໍ່ໄດ້ຫາບນ້ຳ ບໍ່ໄດ້ຫາບນ້ຳປູກມັນ ຄືປີກາຍນີ້ ປູກກະເປັນຊິໄດ້ເງິນໄດ້ຄຳ ບໍ່ປູກ ເມື່ອຍນະ ເຮັດໄວ້ເປັນບ່ອນລ້ຽງງົວເສີຍ. ມາອີກແລ້ວ ຝົນກໍໄດ້ ຊິລິນຢູ່ເບິດມື້ແຫຼະມື້ນີ້ຫາ. ເຄື່ອງແກງເຮົາກໍບໍ່ມີຫຍັງຫຼາຍພີ່ນ້ອງ ຜັກຂະແຍະ ຜັກຂະແຍງ. ຜັກຂະແຍງອ່ອນ. ສີມືຍິງແມ່ເດີ ມື້ນີ້ ແກງແບບບ້ານໆນີ້ແຫຼະພີ່ນ້ອງ. ໜີຝົນເນາະ ມາລີ້ຢູ່ບ່ອນນີ້. ໂຊກ ນ້ອຍ ຢຸດ ໜູ ຢຸດ ຫາຕາກແຕ່ຝົນ ຜ່ານອາບນ້ຳໄປຕາກຝົນ. ເລີ່ມມີກິ່ນແລ້ວ ຫອມເຕະດັງ. ມີໃນນີ້ ມີເຫັດເຜິ້ງ ເຫັດເຜາະດອກໜຶ່ງ. ເປັນວ່າໃດ? ຈາງໆ ເນາະ ພໍດີ. ບັດມັນເຢັນແລ້ວມັນຢາກເຄັມໄດ໋. ແລ້ວແລ້ວພີ່ນ້ອງ ມາເດີ. ເຮີ້ຍເຜິ້ງ. ແມງວັນກໍຫຼາຍກະດອກ. ຝົນຕົກແລ້ວແຮງຫຼາຍແມງວັນ. ຝົນຕົກດີພີ່ນ້ອງ ຊຸມື້ນີ້ ສາມສີ່ມື້ລຽນຕິດແລ້ວຕົກ. ນ້ຳຈົນເປັ່ງບໍ່ຕົກ. ຝົນດີ. ລໍບັດນີ້. ຝົນກະວິດວັນສິນແລ້ວກະຄືຊິເອື້ອນໆແລ້ວແຫຼະ. ເພາະວ່າມື້ວັນສິນຫາ ຂ້ອຍກໍຈົນວ່າຊິບໍ່ໄດ້ລົງແລ້ວແຫຼະ ບັດຝົນຕົກແຮງ ປຽກລົງກະ ສຸດທ້າຍກະຕັດສິນໃຈລົງເນາະ ລົງໄປບັດແລ້ວເພິ່ນກໍເອື້ອນ ເພິ່ນກໍຢຸດຕົກ. ປະມານເດືອນ 7 ເພັງເຮົາກໍໄດ້ດຳແຫຼະ ເພາະວ່າອັນນີ້ກໍຍາວແຫຼະ ແຕ່ກ້າມັນເກີດສອງລຸ້ນຫັ້ນນະພີ່ນ້ອງ ຍາວກັບສັ້ນ ແລ້ວມັນຊິມັດຍາກ ແລ້ວມັນກໍຊິດຳຍາກບັດນີ້. ຈັກຊິພໍນາຫຼືບໍ່ກະ ກິນຫຼາຍແຮ່ງຕຸ້ຍແຮ່ງຜີ. ແລ້ວໄຮ່ແລ້ວນາກໍຊິໄປຫາເງິນຄືກັນແຫຼະ. ບໍ່ຮູ້ວ່າຊິຫາຢູ່ລາວບໍ່ ຫຼືວ່າຊິໄປຫາຢູ່ໄທ ອີງຕາມຄຳສັ່ງເຈົ້ານາຍສອງຄົນ. ຄັນເຈົ້ານາຍບອກວ່າໄປໄທ ກໍຄືໄດ້ໄປໄທ, ຄັນເຈົ້ານາຍບອກວ່າຫາຢູ່ລາວ ກໍໄດ້ຫາຢູ່ລາວ, ຄັນເຈົ້ານາຍບອກວ່າບໍ່ຕ້ອງໄປ ລ້ຽງງົວ ກໍຄືຊິໄດ້ລ້ຽງງົວ. ແລ້ວກໍແລ້ວເຂົ້າແລ້ວນ້ຳກໍຊິໄປເລີຍພີ່ນ້ອງ ໄປຫາເງິນ. ເຖົ້າແລ້ວ ຍັງແບ່ງເງິນນຳ ຂໍເງິນນຳພໍ່ນຳແມ່ ບັດນີ້ກະພໍ່ແມ່ກະເຈັບອອດໆແອດໆ ເງິນປົວຕົວເອງກະຊິບໍ່ມີ ກະຍັງຊິຂໍເພິ່ນຢູ່ ກະຈັກຊິວ່າແນວໃດ. ຂໍເພິ່ນກະບໍ່ມີໃຫ້ ເພາະວ່າແມ່ກະມີແຕ່ຊື້ຢາກິນ ຊື້ຢາກິນ ອີ່ພໍ່ກະເມື່ອຍນະ ຊຸມື້ນີ້ເປັນໄອ ໄອຈົນເປັນວິນ. ມື້ນະ ມື້ຂ້ອຍໄດ້ເຫັດປວກ ໄດ້ກັບພໍ່ແກງ ແກງເຫັດແລ້ວ ມາເດີ ເອີ້ນພໍ່ກິນເຂົ້າ. ພໍ່ກຳລັງຊິຍ່າງລົງມາກິນເຂົ້າລົງແຕ່ເຮືອນ ເປັນວິນລົ້ມຕຶ້ມ ແບບລົ້ມທາງຫງາຍແບບນີ້. ບຸນແຕ່ເພິ່ນບໍ່ຕົກຫົວກະໄດ ໂລດ ຂ້ອຍເລີຍແລ່ນໄປເບິ່ງ ຈົນສັ່ນ ແບບສັ່ນ ຄັນສົມມຸດໄປເຫັນພໍ່ນອນຄໍລໍຢູ່ ແບບຮ້ອງບໍ່ຕີງ ຮ້ອງບໍ່ຮູ້ສຶກໂຕຫັ້ນນະ ຈັກຊິເຮັດແນວໃດ ນ້ຳຕາຈົນຕົກໃນ ໄຄແຕ່ແລ່ນຂຶ້ນໄປແຫຼະ ລາວລຸກມາງ່ອງມາແງ່ງຂຶ້ນ. ຊຸມື້ນີ້ກໍຍັງເປັນວິນຢູ່ ລາວເຮັດວຽກໜັກໂພດ ກັບຮ່າງກາຍບໍ່ຄ່ອຍໄດ້ພັກຜ່ອນ ກິນເຫຼົ້າຫຼາຍ ກິນເຫຼົ້າຫຼາຍແລ້ວກໍເຮັດວຽກ ມາບວກກັບກາງຄືນແລ້ວເພິ່ນໄອ ໄອ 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 ບາງມື້ກໍແທບຊິບໍ່ໄດ້ນອນ ມີແຕ່ໄອ. ຊວນໄປຫາໝໍກໍບໍ່ໄປ ເສຍດາຍເງິນ ຄິດ ບໍ່ແມ່ນເສຍດາຍເງິນ ບໍ່ມີເງິນ ບວກກັບເສຍດາຍກໍແມ່ນ ເພາະວ່າຄິດໃສ່ວ່າເມຍກໍທ່ຽວໄປຫາແຕ່ໝໍ ແລ້ວຈັກຊິເອົາເງິນໃນໃສ ກໍເລີຍບໍ່ໄດ້ໄປ. ມີຊື້ຢາມາແຊ່ກິນ. ຕົກໃຈເດີພີ່ນ້ອງ ບໍ່ເຄີຍເຫັນພໍ່ເປັນຈັກເທື່ອ ເຄີຍເຫັນແຕ່ແມ່ເປັນ ຫາກໍເຫັນລາວເປັນມື້ນະ ປໍ ຈົນຢາກໄຫ້ພຸ້ນລະ ຕົກໃຈ. ສຳລັບຄລິບນີ້ກະຝາກ ກົດໄລກົດແຊ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ພໍ້ກັນຄລິບໃໝ່ເດີ.